ສະບາຍດີທຸກຄົນ ສະບາຍດີເນາະ. ຕອນນີ້ເຮົາຢູ່ທີ່ຫໍພິພິທະພັນສິລະປະລາວທຸກຄົນເນາະ ຢູ່ເມືອງໄຊທານີເນາະທຸກຄົນ. ຕອນນີ້ເຮົາກຳລັງຍ່າງເຂົ້າໄປເນາະ ຖືວ່າໄກອີ່ຫຼີ ກວ່າຊິຮອດນະທຸກຄົນ. ມາຄັ້ງແລກນະທຸກຄົນ ຕອນນີ້ກະມື້ນີ້ເປັນມື້ວັນເສົາ ຄົນກໍມາຫຼາຍນະທຸກຄົນ. ດຽວເຮົາຈະຖ່າຍພາບບັນຍາກາດພາຍໃນວ່າຊິເປັນຈັ່ງໃດເນາະ ດຽວຕິດຕາມເບິ່ງນຳກັນເນາະ. ສາມສີ່ຍ່າງຮອດກໍບໍ່ແມ່ນທຳມະດານະທຸກຄົນ ໄກໆພຸ້ນ. ຄົນໜ້າຈະມາຫຼາຍໃນມື້ນີ້ ເພາະມັນເປັນມື້ພັກ. ຈຸດປະສົງໃນການສ້າງຫໍພິພິທະພັນແຫ່ງນີ້ ກໍເພື່ອດຶງດູດນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ. ຫໍພິພິທະພັນແຫ່ງນີ້ເລີ່ມສ້າງຂຶ້ນໃນປີ 2021 ແລະ ເປີດຢ່າງເປັນທາງການໃນວັນທີ 5 ເດືອນ 1 ປີ 2025. ພື້ນທີ່ໃນການກໍ່ສ້າງທັງໝົດແມ່ນ 500 ເຮັກຕາແມັດ. ແລະ ປະຕູທາງໜ້ານີ້ກໍເປັນປະຕູຕ້ອນຮັບເນາະທຸກຄົນ ສຳລັບເກັບປີ້ເນາະ ເພື່ອຈະເຂົ້າຊົມຫໍພິພິທະພັນຂ້າງໃນນະທຸກຄົນ. ບໍ່ຮູ້ວ່າລາຄາເທົ່າໃດເນາະ ສຳລັບຄົນລາວ ແຕ່ຄົນຕ່າງປະເທດຕາມໄດ້ຍິນຂ່າວໆລືວ່າ 200,000 ກີບເນາະ ຄົນລາວກໍປະມານຢູ່ 100,000 ກີບ. ດຽວມາຖາມຕົວຈິງເນາະ. ຕອນນີ້ເຮົາກໍຮອດສະຖານທີ່ເພິ່ນເກັບປີ້ແລ້ວທຸກຄົນ ດຽວມາຖາມນຳກັນ. ສະບາຍດີ. ໂດຍ ຈັກຄົນເຈົ້າ? ມາຄົນດຽວ. ຄົນດຽວເນາະ 100,000 ກີບ. ອໍ ໂອເຄ. ໄມ້ເຊລຟີເພິ່ນບໍ່ໃຫ້ເອົາເຂົ້າເດ້. ວ່າ? ແມ່ນ ຂາຕັ້ງກ້ອງເພິ່ນບໍ່ໃຫ້ເອົາເຂົ້າ ພວກຄັນຫູ. ອໍ ເອົາວາງໄວ້ ຝາກໄວ້ນຳກໍໄດ້. ໂອເຄ. 100,000 ກີບ. ເຈົ້າ ຂອບໃຈ. ເດັກນ້ອຍບໍ່ໄດ້ໄດ້. ເອີ ຜູ້ນີ້ເດ້. ທຸກຄົນຜູ້ໃດຊິເຂົ້າມາເນາະ ຊິອັດຄລິບ ແລະ ຖ່າຍຮູບ ສິ່ງດຽວທີ່ເອົາເຂົ້າບໍ່ໄດ້ກໍຄືພວກຄັນຮົ່ມ ຫຼືວ່າໄມ້ເຊລຟີບໍ່ ໄປຈັ່ງຊີ້ເນາະທຸກຄົນ ເພິ່ນບໍ່ໃຫ້ເອົາເຂົ້າເນາະ ກໍບໍ່ຮູ້ວ່າເປັນຍ້ອນຫຍັງເນາະ. ແຕ່ວ່າເຮົາກໍເຮັດຕາມກົດເພິ່ນວາງອອກເນາະທຸກຄົນ ເຂົ້າມານີ້ກໍມີກົດຄືກັນເນາະທຸກຄົນ. ເພິ່ນໃຫ້ຝາກຢູ່ທາງໜ້ານີ້ເນາະ ກໍໃກ້ຊິຮອດແລ້ວທຸກຄົນ ອີກປະມານຢູ່ 30 ແມັດເນາະ ກໍຕື່ນເຕັ້ນເນາະທຸກຄົນ. ເຫັນບໍ່? ເພິ່ນບອກໃຫ້ຝາກຢູ່ນີ້ເນາະ ໄມ້ເຊລຟີອີ່ຫຍັງ ຄັນຮົ່ມອີ່ຫຍັງຕ່າງໆ ກໍບໍ່ໃຫ້ເອົາເຂົ້າເນາະທຸກຄົນ. ດຽວເຮົາຊິຝາກໄປເບິ່ງບັນຍາກາດພາຍໃນ. ຕື່ນເຕັ້ນກັນ ໂຄດງາມເລີຍທຸກຄົນເນາະ ປານຢູ່ໃນໜັງຊ່ອງ 7 ວັນເສົາວັນທິດນະທຸກຄົນເນາະ. ໂອ້ ໂຄດງາມນະທຸກຄົນ ແຕ່ວ່າເພິ່ນຈະໃຫ້ຊົມແຕ່ບາງສ່ວນເນາະ ບາງສ່ວນກໍບໍ່ທັນໄດ້ໃຫ້ຮັບຊົມເທື່ອເນາະທຸກຄົນ. ບັນຍາກາດພາຍໃນໂຄດງາມເລີຍ. ທຸກຄົນເຊື່ອບໍ່ວ່າເມື່ອເຮົາໄດ້ເຂົ້າພາຍໃນນີ້ ທຸກຄົນຈະຮູ້ສຶກເລີຍວ່າ ປຽບເໝືອນເຮົາຢູ່ໃນຄວາມຝັນ ຢູ່ໃນເທບນິຍາຍ ຮູ້ສຶກໄດ້ເຖິງພາບເໜືອການພັນລະນາ. ເຮົາຈະບໍ່ສາມາດອະທິບາຍ ຫຼືວ່າບັນຍາຍ ວິເຄາະໄດ້ວ່າ ນີ້ຄືຄວາມຝັນຂອງເຮົາ. ເມື່ອເຂົ້າມາໃນນີ້ຮູ້ສຶກໄດ້ເລີຍມີຫຼາກຫຼາຍຜະລິດຕະພັນ ມັນກໍເປັນເໝືອນຄວາມຝັນທີ່ເຮົາເຄີຍເຫັນ ບໍ່ວ່າຈະເປັນໃນໜັງ ລະຄອນຕ່າງໆເນາະ ຫຼືວ່າຊີຣີ ບົດເລື່ອງຕ່າງໆ ເພາະວ່າໃນນີ້ມີຫຼາກຫຼາຍຮູບປັ້ນ ຫຼືວ່າຜະລິດຕະພັນເນາະ. ດຽວເຮົາຈະພາທຸກຄົນເຂົ້າມາເບິ່ງສະຖານທີ່ອື່ນອີກເນາະທຸກຄົນ ວ່າມີສະຖານທີ່ໃດແດ່ທີ່ເພິ່ນໃຫ້ຊົມເນາະທຸກຄົນ. ດຽວເຮົາຈະພາທຸກຄົນໄປບ່ອນຮູບປັ້ນແກະສະຫຼັກເນາະທຸກຄົນ. ດຽວເຮົາຊິພາທຸກຄົນມາເບິ່ງນຳກັນເນາະ. ຕອນນີ້ເຮົາກໍຢູ່ທີ່ໂຮງແກະສະຫຼັກເນາະທຸກຄົນເນາະ. ດຽວເຮົາຈະເບິ່ງພາບບັນຍາກາດພາຍໃນເລີຍເນາະ ວ່າຊິມີຄວາມງົດງາມສ່ຳໃດເນາະ. ດຽວເຮົາມາເບິ່ງນຳກັນ. ຕອນນີ້ເຮົາກໍຢູ່ທີ່ໂຮງພິພິທະພັນເກັບພະພຸດທະຮູບເນາະທຸກຄົນເນາະ ຖືວ່າສວຍສົດງົດງາມອີ່ຫຼີເນາະທຸກຄົນ ແລ້ວກໍມີຫຼາກຫຼາຍຮູບປັ້ນເນາະ ເຫັນບໍ່? ໂຄດງາມເລີຍ ແລ້ວກະຢູ່ໃນກະ ເຂົ້າມາຢູ່ໃນກະຮູ້ສຶກວ່າອົບອຸ່ນຈັ່ງໃດກະບໍ່ຮູ້ເນາະທຸກຄົນເນາະ. ມີແຕ່ຮູບປັ້ນທີ່ງາມໆເນາະ ພະພຸດທະຮູບທີ່ທັງເກົ່າແກ່ເນາະ ກະນີ້ເຫັນບໍ່? ເຫັນບໍ່ ຢູ່ໃນກໍເພິ່ນເກັບໄວ້ຢູ່ໃນຕູ້ແກ້ວນະທຸກຄົນເນາະ. ຄົນເຂົ້າມາກະຫຼວງຫຼາຍອີ່ຫຼີທຸກຄົນ. ມື້ນີ້ກະເປັນມື້ວັນເສົາ ເປັນມື້ພັກມື້ຜ່ອນເນາະ. ຜູ້ໃດທີ່ວ່າມີເວລາ ຫຼືວ່າຢາກມາຫຼິ້ນມາທ່ຽວ ກະສາມາດເຂົ້າມາເບິ່ງໄດ້ເດີເນາະ. ແມ່ນບໍ່ ພະພຸດທະຮູບເນາະ. ທຸກຄົນ ດຽວຕອນນີ້ເຮົາຊິອອກຈາກນີ້ ແລ້ວໄປຫາສະຖານທີ່ອື່ນໆອີກທຸກຄົນເນາະ. ເພາະວ່າຫຼາກຫຼາຍສະຖານທີ່ທີ່ເຮົາທ່ຽວຢູ່ໃນນີ້ເນາະ. ອັນນີ້ຖືວ່າກວ້າງຂວາງອີ່ຫຼີຢູ່ໃນນີ້ທຸກຄົນເນາະ. ອັນນີ້ຄືວ່າຍັງບໍ່ເບິດເດີທຸກຄົນເນາະ. ດຽວເຮົາຈະຖ່າຍພາບບັນຍາກາດມື້ນີ້ຈົນວ່າຄ່ຳພຸ້ນແຫຼະເນາະ, ຈົນວ່າຮອດໂມງປິດນະທຸກຄົນ. ໃນນີ້ກະມີທັງຄົນຕ່າງຊາດເຂົ້າມາຫຼິ້ນມາທ່ຽວ ກະມີຫຼາກຫຼາຍເນາະທຸກຄົນ. ຖ້າວ່າພີ່ນ້ອງຕ່າງແຂວງຢາກມາຫຼິ້ນມາທ່ຽວເນາະ ນະຄອນຫຼວງວຽງຈັນນະ ຫຼືວ່າຜູ້ໃດຢູ່ນະຄອນຫຼວງວຽງຈັນ ບໍ່ມີບ່ອນຫຼິ້ນບ່ອນທ່ຽວ ຢາກຫາສະຖານທີ່ຫຼິ້ນທ່ຽວ ກະສາມາດເຂົ້າມາທ່ຽວໃນນີ້ໄດ້ເນາະທຸກຄົນເນາະ. ຄ່າເຂົ້າກັບຄ່າປີ້ມັນກະບໍ່ແພງເນາະ ຄົນລາວກະຖືກຢູ່ 100,000 ກີບເນາະທຸກຄົນ. ກະບໍ່ແພງເນາະທຸກຄົນ. ຍ່າງບໍ່ໄດ້ເລີຍ. ກ່ອນຊິເຂົ້າມາໃນນີ້ ຢ່າລືມອ່ານກົດລະບຽບເນາະທຸກຄົນ ເພາະວ່າມັນຢູ່ນີ້ກະມີກົດຫຼາຍກົດຄືກັນເນາະທຸກຄົນ. ກະກົດກະບໍ່ຫຼາຍເນາະທຸກຄົນ ກະມັນຈະມີກົດແຕ່ລະບ່ອນ ແຕ່ລະບ່ອນເຂົາເຈົ້າຈະວາງກົດໃຫ້ເນາະ ທາງໜ້າເຂົາກະຈະວາງໃຫ້ຄືກັນເນາະ ເປັນປ້າຍໃຫຍ່ເນາະ. ກະສາມາດອ່ານໄດ້ເນາະທຸກຄົນ. ດຽວຕອນນີ້ເຮົາຈະເຂົ້າໄປໃນນີ້ ໜ້າຈະແມ່ນເປັນແກະສະຫຼັກເນາະ ເຫັນບໍ່? ມັນຈະມີຂັ້ນໄດເລື່ອນເນາະທຸກຄົນ ຈະມີຂັ້ນໄດເລື່ອນລົງ ແຕ່ວ່າເພິ່ນໜ້າຈະບໍ່ເປີດ ບໍ່ໄດ້ເປີດນຳໃຊ້. ຢູ່ລຸ່ມນີ້ຈະເປັນງານໄມ້ເນາະທຸກຄົນ ເຮົາຊິເຂົ້າໄປເບິ່ງ ລົງເບິ່ງນຳກັນເນາະ. ໄດ້ລົງມາແລ້ວຮູ້ສຶກວ່າ ໂອ້ຍ ຍິ່ງໃຫຍ່ອະລັງການນະທຸກຄົນ ງາມອີ່ຫຼີເນາະ ເຫັນບໍ່? ຢູ່ລຸ່ມນີ້ຈະເປັນງານແກະສະຫຼັກໄມ້ນະທຸກຄົນເນາະ ໄມ້ເສດເຫຼືອທີ່ເຮົາຖິ້ມ ທີ່ເຮົາບໍ່ນຳໃຊ້ ເພິ່ນມາປະຍຸກໃຊ້ເປັນປະໂຫຍດເນາະທຸກຄົນ ເຫັນບໍ່? ມີທັງຫຼາກຫຼາຍເນາະ. ອັນນີ້ຈະເປັນຮາກໄມ້ ແຕ່ເພິ່ນເອົາມານຳໃຊ້ເນາະ ໃຫ້ເປັນປະໂຫຍດ ເພິ່ນຈະແກະຮູບ ແກະສະຫຼັກເປັນຮູບຫຼາກຫຼາຍເນາະ ປະສົມປະສານກັນເນາະ ເຫັນບໍ່? ໂຄດງາມເລີຍ. ອັນນີ້ຄືໃຫຍ່ອະລັງການນີ້ເນາະທຸກຄົນ ແກະສະຫຼັກແບບປະສົມປະສານເນາະ ມີທັງແບບສະຕາຍເຮືອນໃນຍຸກບູຮານເນາະ ປະສົມປະສານ ແລ້ວກະຍຸກປັດຈຸບັນເນາະ ເຫັນບໍ່? ໂອ້ຍ ໂຄດງາມເລີຍ ໄມ້ທີ່ເຮົາບໍ່ນຳໃຊ້ ໄມ້ທີ່ເຮົາຖິ້ມ ເພິ່ນກະເອົາມາເກັບໄວ້ແກະສະຫຼັກໃຫ້ເປັນປະໂຫຍດເນາະທຸກຄົນ. ດຽວຊິຍ່າງເຂົ້າໄປເບິ່ງຂ້າງໃນເລີຍເນາະ ກະ ໂອ້ຍ ມີແຕ່ໂຕງາມໆເນາະ. ເມື່ອເຮົາເຂົ້າມາໃນນີ້ກະຮູ້ສຶກເລີຍວ່າ ໄມ້ທີ່ເຮົາບໍ່ໃຊ້ ແຕ່ວ່າມັນກະຍັງເປັນປະໂຫຍດໃຫ້ກັບຄົນເຮົາເນາະທຸກຄົນ ເຫັນບໍ່? ເຫັນເດ ໂອ້ຍ ໄມ້ທີ່ ເຫັນບໍ່? ເພິ່ນຈະປະຍຸກແກະສະຫຼັກເນາະ ກະງາມເລີຍທຸກຄົນ ໂອ້ໂຫ ປະສົມປະສານເລີຍເນາະ ເຫັນບໍ່? ເຫັນໂຕຄວາຍ. ທຸກຄົນ ເມື່ອເຮົາໄດ້ເຂົ້າມາໃນນີ້ ເຮົາຮູ້ສຶກວ່າ ໄມ້ທີ່ເຮົາຖິ້ມໃນປັດຈຸບັນ ວ່າຈະຢູ່ໃສກໍແລ້ວແຕ່ທີ່ເຮົາບໍ່ໄດ້ນຳໃຊ້ ມັນຍັງມີຄຸນຄ່າຫຼາຍຢ່າງໃຫ້ແກ່ເຮົາ. ບາງຄົນກະເອົາໄປຖິ້ມຊື່ໆຢູ່ບ້ານເນາະ ເພາະເຮົາບໍ່ເຫັນຄຸນຄ່າຂອງໄມ້, ແຕ່ນີ້ເຂົາສາມາດເອົາມາແກະສະຫຼັກໄດ້. ມາຕໍ່ເຂົ້າກັນເປັນຫຼາຍສິ່ງຫຼາຍອັນປະກອບເຂົ້າກັນ ມັນກະເປັນຮູບຮ່າງລັກສະນະແບບນີ້. ຂ້ອຍເອງກະເຊັ່ນກັນ ເມື່ອຂ້ອຍໄດ້ມາມື້ນີ້ຢູ່ທີ່ນີ້ ຂ້ອຍຮູ້ສຶກວ່າໄມ້ທີ່ເຮົາຖິ້ມຢູ່ບ້ານ ມັນຍັງສົ່ງຄຸນຄ່າໃຫ້ແກ່ເຮົາ. ເມື່ອເຮົາເຂົ້າມາໃນນີ້ ເຮົາຮູ້ສຶກເລີຍວ່າໄມ້ທີ່ເຮົາເຄີຍຖິ້ມເຄີຍປະຢູ່ໃນປ່າ ເຂົາຍັງສາມາດເອົາມາປະດິດສ້າງເປັນຮູບປັ້ນ ຫຼືວ່າຮູບແກະສະຫຼັກແບບນີ້ໃຫ້ມີລາຄາອີກ. ທຸກຄົນຮູ້ບໍ່ວ່າຢູ່ໃນເມືອງ ຫຼື ຕົວເມືອງ ເຂົາຂາດໄມ້ ເຂົາຫາໄມ້ຍາກທຸກຄົນ. ແມ້ແຕ່ໄມ້ດູ່ເສດເລັກໆນ້ອຍໆ ເຂົາຍັງແປຮູບເປັນໂຕະຕັ່ງ ຫຼື ອີ່ຫຍັງຕ່າງໆ ມີລາຄາຂາຍເປັນລ້ານເປັນແສນ. ແຕ່ສັບພັນບ້ານເຮົາເຫັນໄມ້ສ່ຳຝ່າມືຫຍັງ ເຮົາກະຖິ້ມໄປດັງໄຟ. ແລະ ນີ້ຄືຄຸນຄ່າຂອງໄມ້ທຸກຄົນ. ຮູ້ບໍ່ວ່າມັນລາຄາເທົ່າໃດນີ້? ເຂົາມັນສາມາດເອົາມາປະດິດສ້າງຮູບປັ້ນແກະສະຫຼັກຂາຍເປັນເງິນເປັນກອບເປັນກຳ ແລະ ເອົາມາໂຊເປັນຮູບປັ້ນແບບນີ້. ລິບຂຶ້ນມາແລ້ວທຸກຄົນເນາະ ບໍ່ຮູ້ວ່າຊິໄປຕໍ່ຢູ່ໃສອີກເນາະ. ດຽວເຮົາຈະຖ່າຍພາບບັນຍາກາດລອບໆມື້ນີ້ແຖວນີ້ເນາະທຸກຄົນ. ຮູ້ສຶກວ່າຊ່ວງນີ້ກະມີຄົນ ເລີ່ມມີຄົນເຂົ້າມາຫຼາຍຂຶ້ນເນາະ ບໍ່ວ່າຈະເປັນຄົນຕ່າງຊາດເນາະ ຝຣັ່ງ ຈີນເນາະ. ໃນນີ້ຈະມີຄົນບໍລິການຖ່າຍຮູບໃຫ້ເນາະ ບໍລິການແນະນຳໃຫ້ສະຖານທີ່ ສະນັ້ນ ອັນນີ້ຢູ່ໃສເນາະທຸກຄົນ. ແລ້ວກະຈະມີຊຸດໃຫ້ເຊົ່າຢູ່ທາງໜ້າເນາະ ເພື່ອຜູ້ໃດຢາກຖ່າຍຮູບເນາະ ຊຸດຜ້າໄໝແພໄໝເນາະ ປະເພນີລາວຫັ້ນແຫຼະ. ໂອເຄທຸກຄົນ ດຽວເຮົາຈະເດີນທາງກັບບ້ານແລ້ວທຸກຄົນເນາະ ກະປະມານຢູ່ຊົ່ວໂມງປາຍເນາະ ມາເລາະຢູ່ນີ້ເນາະ. ສຳລັບຄົນທີ່ມາຫຼິ້ນຢູ່ນີ້ເນາະ ຄ່າປີ້ແມ່ນຜູ້ໃຫຍ່ 100,000 ກີບເນາະທຸກຄົນ ຄົນລາວ. ແຕ່ວ່າເດັກນ້ອຍເຂົາເຈົ້າຈະບໍ່ເອົາເດີເນາະ ເຂົາໃຫ້ເຂົ້າຟຣີເດັກນ້ອຍເນາະ. ເຫັນບໍ່? ໂອ້ຍ ບັນຍາກາດໂຄດງາມ. ໄມ້ເຊລຟີເຂົາບໍ່ໃຫ້ເອົາເຂົ້າເນາະ ໄມ້ເຊລຟີ ຂາຕັ້ງກ້ອງເຂົາບໍ່ໃຫ້ເອົາເຂົ້າ. ແຕ່ວ່າບາງເຂດເພິ່ນຍັງຫວງຫ້າມຢູ່ ບໍ່ທັນບໍ່ໃຫ້ເຂົ້າເນາະ. ຄືດ່ານນີ້ເນາະ ດ່ານນີ້ເພິ່ນກໍບໍ່ທັນໃຫ້ເຂົ້າ ແລ້ວກະດ່ານນີ້ເພິ່ນຍັງບໍ່ໃຫ້ເຂົ້າ. ດຽວຊິເອົາບັນຍາກາດພາຍນອກມາຝາກໃຫ້ທຸກຄົນເບິ່ງມື້ນີ້ເນາະ. ເພິ່ນຈະບໍ່ໃຫ້ເອົາເຂົ້າ ຫຼືວ່າອາຫານເຂົ້າມາໃນນີ້ເດີ. ພາຍນອກເພິ່ນຈະມີສວນນັ່ງຫຼິ້ນເດີທຸກຄົນເນາະ ເຫັນບໍ່? ສວນນັ່ງຫຼິ້ນ ມັນຈະມີບ່ອນເຊລຟີຖ່າຍຮູບບັກຫຼາຍໆ ທຸກຄົນໃຜຊິເຂົ້າມາເບິ່ງກະໄດ້ເດີ. ແລ້ວກະຈະມີບ່ອນເພິ່ນຈະຂາຍໝາກໄມ້ເນາະ ຂອງກິນອີ່ຫຍັງຢູ່ໃນນີ້ ແຕ່ວ່າຫ້າມເອົາເຂົ້າກິນພາຍໃນເນາະ ເຫັນບໍ່? ແຕ່ວ່າເບິ່ງສາຍນ້ຳກວ້າງໃຫຍ່ໄພສານເນາະ ປານທະເລນີ້. ໃຜຢາກກິນເຂົ້າກໍສາມາດຊື້ນຳເພິ່ນໄດ້ຢູ່ນີ້ ນີ້ບັ້ງເຂົ້າຫຼາມ. ຄົນເລີ່ມເຂົ້າມາແລ້ວ ໂຄດຫຼາຍເລີຍທຸກຄົນ ເຫັນບໍ່? ກຳລັງຍ່າງເຂົ້າມາ ບາງຄົນກໍມາ ບາງຄົນກໍເມືອເນາະ. ແນມເບິ່ງກໍກວ້າງສຸດສາຍຕາເລີຍທຸກຄົນ. ໂອ້ໂຫ ພຸ້ນ ບ່ອນຈອດລົດຢູ່ພຸ້ນເນາະ. ໃຫ້ເບິ່ງສາຍນ້ຳ ອັນນີ້ຈະເປັນໜອງເຊື່ອມເນາະທຸກຄົນ ເຫັນບໍ່? ມັນຄ້າຍໆຄືອີ່ຫຍັງ ບ່ອນເຂົາຫຼິ້ນໜັງຢູ່ໄທຫັ້ນເນາະ. ຂ້ອຍລະຈິນຕະນາການແບບນັ້ນເລີຍ. ຄືເດີ່ນສວນສະໜຸກ ເນາະ ອ້ອມຮອບບໍລິເວນເນາະ. ເພິ່ນກຳລັງເຮັດ ຍັງບໍ່ທັນແລ້ວເທື່ອເນາະ ແຕ່ກໍຍັງບໍ່ທັນສົມບູນແບບ 100% ເນາະທຸກຄົນ. ຕອນນີ້ກໍຮູ້ສຶກວ່າອາກາດມັນຮ້ອນແລ້ວທຸກຄົນ ຍ່າງເລາະເນາະ. ກໍຢ່າລືມເນາະ ຝາກກົດໄລກົດແຊ ແລະ ກົດຕິດຕາມນະທຸກຄົນ ຖ້າມັກຄລິບນີ້ເນາະ. ດຽວເຮົາຈະຫາຄລິບ ອັບເດດຄລິບໃໝ່ໆຕະຫຼອດໃຫ້ທຸກຄົນໄດ້ຊົມນຳກັນເນາະ. ອັນນີ້ຄືຂາກັບ ບັນຍາກາດຂາກັບທຸກຄົນ ຄົນກໍມາຫຼາຍນະ ບາງຄົນກໍມາ ບາງຄົນກໍເມືອເນາະ. ທາງລາວກໍແມ່ນ ກໍແມ່ນ.